ໃນວັນທີ 29 ທັນວາ 2025 ນີ້ ທີ່ສະໜາມບ້ານບັກ ເມືອງວຽງໄຊ ແຂວງຫົວພັນ, ທີມງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳ ກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ທີ່ປະຈຳຢູ່ພາກສະໜາມ ໄດ້ກວດພົບລູກລະເບີດທັງໝົດ 89 ລູກ, ປະກອບມີປະເພດລະເບີດລູກຫວ່ານ 10 ລູກ ແລະ ປະເພດລະເບີດສຳວາວຸດອື່ນໆ 88 ລູກ, ເຊິ່ງການທຳລາຍໃນຄັ້ງນີ້ມີຈຳນວນສອງລູກຄື ບົມບີ 26 ຈຳນວນໜຶ່ງໜ່ວຍ, ບົມບີ 24 ຈຳນວນໜຶ່ງໜ່ວຍ. ເຊິ່ງເພື່ອນຣັດເຊຍໄດ້ກວດພົບພ້ອມທັງມອບໃຫ້ທີມງານກວດກູ້ ແລະ ທຳລາຍລະເບີດເພື່ອມະນຸດສະທຳ 0523 ກົມໃຫຍ່ເສນາທິການກອງທັບ ກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນຜູ້ທຳລາຍ ແລະ ມີນັກຝຶກອົບຮົມກົມຊ່າງແສງ ກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຳນວນ 50 ສະຫາຍ ເຂົ້າຮ່ວມຊົມການທຳລາຍ. ເຊິ່ງໃນປັດຈຸບັນ ທີມງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກຢູ່ພາກສະໜາມ ກະຊວງປ້ອງກັນປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກະຊວງປ້ອງກັນປະເທດແຫ່ງສະຫະພັນຣັດເຊຍ ກວດກູ້ພື້ນທີ່ໄດ້ຈຳນວນ 4.85 ເຮັກຕາ. ເຮົາພັນໂທ ພິດສະໝອນ ມີໜ້າທີ່ຮັບຜິດຊອບເປັນນັກວິຊາການທຳລາຍປະຈຳພາກສະໜາມກວດກູ້ຮ່ວມມືກອງທັບລາວ-ຣັດເຊຍ ປະຈຳຢູ່ເມືອງວຽງໄຊ ແຂວງຫົວພັນເນາະ ໃນສົກປີ 2025-2026. ໜ້າທີ່ວຽກຫຼັກໆຂອງພວກເຮົາຈະແມ່ນຮັບຜິດຊອບການທຳລາຍ ແລະ ການກູ້ລະເບີດ ໂດຍສະເພາະຢູ່ໃນໜ້າສະໜາມ. ຖ້າມື້ໃດກວດພົບລະເບີດຊະນິດທີ່ວ່າມີຄວາມສາມາດຍົກຍ້າຍໄດ້, ພວກເຮົາກໍຍົກຍ້າຍເອົາໄວ້ເພື່ອໄປທຳລາຍມື້ປິດສະໜາມເນາະ. ຖ້າກໍລະນີພົບລະເບີດທີ່ເປັນປະເພດລະເບີດກະປາງເນາະ, ເປັນບົມບີຊະນິດຕ່າງໆ ພວກເຮົາຈະໄດ້ທຳລາຍຢູ່ສະໜາມກັບທີ່ເລີຍ ເຊັ່ນວ່າ ບູລູ 26 ບໍ ບູລູ 24 ບໍ ຫຼືວ່າບູລູຕ່າງໆເນາະ ຫຼືກໍລະນີພໍ້ປະເພດມິນເນາະ ຖ້າກໍລະນີພົບເຫັນໃນໜ້າສະໜາມ ເຮົາຈະໄດ້ທຳລາຍກັບທີ່.